ຮອດເວລາຕ້ອງຈ່າຍຄ່າຫໍພັກ ແລະ ຄ່ານ້ຳຄ່າໄຟແລ້ວ. ນານິ? ເມື່ອມັນຮອດເວລາກໍຕ້ອງຈ່າຍ. ເຈົ້າຊິມາຢູ່ລ້າໆຈັ່ງຊີ້ມັນບໍ່ໄດ້. ເອົາເງິນມາຈ່າຍຊະ ໂຈທາໂຣ. ບໍ່ມີ. ຄ່າຫ້ອງຫວາ? ບໍ່ມີ. ໂຮໂຮ ບໍ່ມີຊັ້ນຫວາ? ເຈົ້າຄິດວ່າຊິມາຢູ່ລ້າໆ ແລ້ວບໍ່ຕ້ອງຈ່າຍເງິນຊັ້ນຫວາ? ນີ້ແຫຼະຄືຕົວຢ່າງຂອງຄົນທີ່ບໍ່ຈ່າຍເງິນນະ. ຖ້າບໍ່ຈ່າຍເປັນເງິນກໍຕ້ອງຈ່າຍດ້ວຍຊີວິດຂອງເຈົ້ານະ. ກໍກູບອກວ່າກູບໍ່ມີນະ. ໂຮໂຮ ຖ້າຈັ່ງຊັ້ນກໍຕ້ອງຈ່າຍດ້ວຍຊີວິດແຫຼະ. ບໍ່ມີ. ຈ່າຍມາ ຈ່າຍມາ ເອົາມາ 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 ເອົາເງິນກູມາ. ບໍ່ມີ ບໍ່ມີ. ຊິ ບໍ່ມີ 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 ບໍ່ມີ. ໂອ້ໂຫ ກໍກູບອກວ່າໃຫ້ຈ່າຍມາ. ຈ່າຍມາ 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 ຈ່າຍມາ. ບໍ່ມີ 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 ບໍ່ມີ. ເຈັບຄໍສັດ. ຖ້າມັກຄລິບນີ້ຢ່າລືມກົດໄລກົດແຊແດ່ເດີ້.